ເຮົາມາຕໍ່ອັນຂໍ້ມູນອາຈານເລີຍເນາະ. ຂໍ້ມູນອາຈານກໍ ຫຼັກໆຂໍ້ມູນກໍຄ້າຍໆຄືຂໍ້ມູນນັກຮຽນເນາະ, ຈະມີສະຖານະເນາະ, ສິດນຳໃຊ້ເຮັດຫຍັງແດ່ເນາະ, ຕົວຢ່າງເນາະ, ເຮົາກໍສາມາດເພີ່ມໃໝ່ໄດ້ເນາະ, ສາມາດເພີ່ມໃໝ່ແລ້ວກໍມາກອກຂໍ້ມູນຕາມນີ້ເນາະ, ຂໍ້ມູນໃຫ້ລາຍລະອຽດຕາມນີ້ເນາະ, ເບີໂທທີ່ເຂົ້າໃຊ້ເນາະ, ເຂົ້າໃຊ້ລະບົບນີ້ ສົມມຸດລະບົບທາງ CMS ແລ້ວກໍໂມບາຍເນາະ. ກໍເພີ່ມຂໍ້ມູນໃສ່ເນາະ. ຖ້າພວກທ່ານມີຂໍ້ມູນອາຈານຫຼາຍທີ່ເປັນໄຟລ໌ Excel ພວກເຮົາຈະ import ໃຫ້ເລີຍເນາະ. ແລ້ວກໍສາມາດຟິລເຕີໄດ້ເນາະ, ຟິລເຕີຕາມເບີໂທ, ຄົ້ນຫາຕາມຊື່ຕາມສິດໄດ້ເນາະ. ກໍເປີດປິດເປີດໄດ້ເນາະ, ສົມມຸດເຮົາຈະປິດເນາະ, ຜູ້ນີ້ກໍປິດໃຊ້ງານເນາະ, ເປີດປິດນຳໃຊ້ເນາະ ຕົວນີ້ເນາະ. ເພື່ອບໍ່ໃຫ້ສາມາດເຂົ້າໃຊ້ລະບົບໄດ້ເນາະ ຕົວນີ້ເນາະ. ສະຖານະເຄື່ອນໄຫວຢູ່ເນາະ, ສາມາດແກ້ໄຂໄດ້ ແລ້ວກໍສາມາດລຶບໄດ້ເນາະ, ກໍງ່າຍໆເນາະ. ຊັ້ນຂັ້ນເງິນເດືອນເນາະ ໃຫ້ເຫັນລະອຽດເນາະ, ມີຈົບຈາກຫຍັງເນາະ, ທີ່ຢູ່ເມືອງແຂວງຕ່າງໆເນາະ, ກໍສາມາດລຶບຂໍ້ມູນໄດ້ເນາະ. ຖ້າພວກທ່ານມີເປັນຂໍ້ມູນຕາຕະລາງ Excel ແລ້ວພວກເຮົາຈະ import ໃຫ້ເລີຍເນາະ, ຈຶ່ງບໍ່ໄດ້ມາເພີ່ມຂໍ້ມູນໃໝ່ ຫຼືພວກທ່ານຢາກຮຽນເພີ່ມກໍສາມາດເພີ່ມໄດ້ເປັນແຕ່ລະລຳດັບໄປເນາະ. ຂໍຂອບໃຈ.